ສະບາຍດີ. ມື້ນີ້ເຮົາຈະມາແນະນຳກ່ຽວກັບໂຕ QR ເນາະ. QR ມັນຈະມີສອງອັນ QR ທີ່ອິນນີ້ ໂຕນີ້ເນາະ ໂຕນີ້ ບ່ອນອອນລາຍເຊລນີ້ເນາະ ອອນລາຍເຊລ. ແຕ່ປັດຈຸບັນນີ້ແມ່ນລູກຄ້າເພິ່ນບໍ່ຢາກໃຫ້ບາງເມນູໂຊຢູ່ໂຕະເນາະ. ໂຕນີ້ຖ້າເຮົາໃຫ້ມັນໂຊ ໂຊໄດ້ເບິດ ໄດ້ຄືກັນ ແຕ່ເຮົາສາມາດເລືອກເອົາເມນູທີ່ບໍ່ຢາກໃຫ້ໂຊຢູ່ໂຕະໄດ້ເນາະ. ລູກຄ້າສະແກນບໍ່ໃຫ້ເຫັນເມນູໂຕທີ່ເຮົາບໍ່ໃຫ້ຂາຍເນາະ. ໂຕນີ້ເຮົາຊິແນະນຳໂຕຂັ້ນຕອນທີ່ວ່າບໍ່ຢາກໃຫ້ເມນູໂຊຢູ່ອາຫານ ໂຊຢູ່ໂຕະທີ່ລູກຄ້າສະແກນ ຫຼືວ່າ ເພາະວ່າເມນູເຮົາຍັງຄືເກົ່າ ແຕ່ວ່າເຮົາບໍ່ຢາກໃຫ້ລູກຄ້າວ່າເມນູໂຕນີ້ເຮົາບໍ່ມີ ເຮົາຢຸດການຂາຍມັນນັ້ນແຫຼະ ຢຸດການຂາຍບ່ອນສະແກນຊື່ໆ ແຕ່ສາມາດຂາຍໄດ້ຢູ່ໜ້າບ້ານຄືເກົ່າ. ມັນຈະມີສອງອັນເນາະ ອັນນີ້ເນາະ ແຕ່ວ່າເຮົາຊິເວົ້າເລື່ອງໂຕຢຸດໂຕສະແກນຢູ່ໂຕະນີ້ກ່ອນເນາະ. ທຳອິດນີ້ແມ່ນເຮົາຈະເຂົ້າໂຕສັ່ງອາຫານຢູ່ໂຕະນີ້ເນາະ ອາຫານຢູ່ໂຕະນີ້ ອັນນີ້ປັດຈຸບັນນີ້ແມ່ນພວກເຮົາເອົາເຂົ້າເບິດເນາະ ເອົາເຂົ້າໃຫ້ເບິດທັງເບິດແລ້ວນັ້ນແຫຼະ. ແຕ່ວິທີການເອົາເຂົ້າກໍມີແຕ່ບວກນີ້ຄືເກົ່າ ບວກໄປປົກກະຕິນີ້ເນາະ. ແຕ່ໃຫ້ສັງເກດເບິ່ງວ່າຢູ່ນີ້ມັນຈະມີຈຳນວນເງິນ ມັນຈຳນວນວັດຖຸມັນຢູ່ນີ້ເຕັມ ແຕ່ວ່າຕອນນີ້ປັດຈຸບັນເຮົາເຂົ້າໄປແລ້ວເນາະ ມັນບໍ່ມີເນາະ. ຕອນນີ້ມາມັນເຂົ້າໄປແລ້ວ ມັນຈະເປັນຈັ່ງຊີ້ລະ. ແຕ່ປັດຈຸບັນນີ້ ສົມມຸດວ່າດຽວນີ້ລູກຄ້າບໍ່ຢາກໃຫ້ໂຊເນາະ ໂຊບາງເມນູຢູ່ໂຕະຫັ້ນ ເຮົາກໍສາມາດເຮັດໄດ້ເນາະ. ໂຕນີ້ມັນຈະບໍ່ກ່ຽວກັບລາຍການເມນູໂຕນີ້ເນາະ ເມນູໂຕນີ້ມັນມີເມນູຕາຍໂຕຢູ່ແລ້ວ ມັນມີ ແຕ່ວ່າເຮົາຢາກໃຫ້ມັນຢຸດການໂຊຢູ່ໂຕະ ເພື່ອລູກຄ້າສະແກນກໍຈະບໍ່ເຫັນເນາະ. ສົມມຸດວ່າດຽວນີ້ຂ້ອຍຕ້ອງການໃຫ້ຢຸດໂຕນີ້ ເຕົ້າຫູ້ເນາະ ທອດນີ້ ຕິກໃສ່ນີ້ ໂຕໃດກໍໄດ້ ແລ້ວແຕ່ ສົມມຸດວ່າສາມສີ່ໂຕທີ່ວ່າທີ່ເຮົາຕ້ອງການບໍ່ໃຫ້ມັນມີເນາະ ແລ້ວກໍຜັດກະເພົາໄກ່ນີ້ ຖືວ່າເຮົາບໍ່ມີເນາະ ຫອຍຫຍັງກໍແລ້ວແຕ່ ຕິກນີ້ ແລ້ວກໍລົບອອກຊື່ໆ. ຂັ້ນຕອນຕົວນີ້ລົບອອກແລ້ວກໍແລ້ວ ສອງລາຍການເມນູນີ້ກໍຈະບໍ່ມີແລ້ວ. ແລ້ວເຮົາກໍເບິ່ງ ເຮົາບໍ່ແນ່ໃຈ ເຮົາກໍຕີລະຫັດນີ້ໃສ່ ຄືເບິ່ງວ່າມັນມີແທ້ບໍ່ ຫຼືສະແກນຢູ່ໂຕະຫັ້ນກໍໄດ້ເນາະ. ໂຕນີ້ແມ່ນການຢຸດການໂຊຢູ່ໜ້າໂຕະ ໂຕສະແກນຫັ້ນເນາະ. ອັນນີ້ມີແຕ່ລົບອອກແລ້ວກໍແລ້ວ ລົບສອງລາຍການໂຕນີ້ກໍຖືວ່າແລ້ວໄປ ລາຍການເມນູເຮົາຈະບໍ່ຫາຍຢູ່ແລ້ວ ເພາະໂຕນີ້ມັນເປັນໂຕສະແກນຢູ່ໂຕະເນາະ ລາຍການຈະບໍ່ມີແລ້ວເນາະ ໂຕນີ້ ແລ້ວກໍແລ້ວໄປ. ອັນນີ້ຂັ້ນຕອນການຢຸດຢູ່ໂຕະ. ແຕ່ບັດນີ້ມັນຈະມີສອງອັນ ກໍລະນີວ່າຢູ່ໜ້າບ້ານກໍບໍ່ໃຫ້ມັນຂາຍເນາະ. ໂຕນີ້ເຮົາຈະເວົ້າເລື່ອງຕໍ່ຈາກໂຕນີ້ມາເລີຍ. ໜຶ່ງແມ່ນຢຸດການຂາຍຢູ່ໜ້າໂຕະ ໂຊໜ້າໂຕະ. ໂຕທີສອງແມ່ນລູກຄ້າຢາກໃຫ້ຢຸດຫຍັງ? ຢຸດຢູ່ໜ້າ PC ເລີຍ. PC ກໍຄວາມໝາຍວ່າໂຕສະແກນກໍບໍ່ເຫັນ ແລ້ວກໍໂຕຢູ່ໜ້າຂາຍ ໜ້າຂາຍຄວາມໝາຍວ່າຢູ່ໂທລະສັບບໍ່ ຫຼືວ່າຢູ່ໃນແທັບເລັດບໍ່ ຢູ່ PC ບໍ່ເນາະ ຖ້າຈະຢຸດ. ແລ້ວສົມມຸດເຮົາຈະເຂົ້າລາຍການເມນູ ໂຕນີ້ເຮົາສາມາດຢຸດໄດ້ເລີຍເນາະ. ສົມມຸດວ່າດຽວເຮົາຈະເອົາລາຍການ ແລ້ວລາຍການໂຕນີ້ເຮົາບໍ່ມີແລ້ວ ທອດຂາກະດູກຂາໝູ ໂຕນີ້ປີກໄກ່ນີ້ ດັບເບິນຄລິກເຂົ້າໄປ ໂຕນີ້ເຮົາສາມາດຢຸດໄດ້ເລີຍເນາະ. ເຮົາເລື່ອນລົງມາຕົງນີ້ ມັນຈະບອກວ່າບໍ່ສະແດງໃນເມນູເນາະ ຕິກໃສ່ນີ້ເລີຍ ຕິກໃສ່ນີ້ຕົວໜຶ່ງ ສົມມຸດຕົວນັ້ນ ແລ້ວກໍຕິກໃສ່ຕົວນີ້ ມັນຈະມີຕົວຢຸດການຂາຍ ຢຸດການຂາຍຄວາມໝາຍວ່າເຮົາດັບເບິນຄລິກໃສ່ສອງເທື່ອ ຢຸດການຂາຍຕົວນີ້ ເຮົາຈະຢຸດຍ້ອນວ່າບໍ່ໃຫ້ມັນໂຊຢູ່ໃນ PC ຢູ່ໃນແທັບເລັດ ທຸກຢ່າງເລີຍ ເວົ້າງ່າຍຊະ ຢຸດຊື່ໆ ແຕ່ເຮົາບໍ່ໄດ້ລົບມັນ ຢຸດເບິດເລີຍເນາະ. ນີ້ແມ່ນຊິງກັບອາຫານອື່ນໆນີ້ ກໍເຮົາຕິກໄດ້ກໍຕິກ ແຕ່ສ່ວນຫຼາຍຊິເປັນສອງຕົວນີ້ແຫຼະ ແລ້ວກໍຢຸດ ຢຸດມັນແລ້ວກໍຖືວ່າເມນູຕົວນີ້ ເມນູ 070 ນີ້ຈະບໍ່ເຫັນເລີຍເນາະ. ເຮົາຕົກລົງໄປ ບັນທຶກໄປ ມັນຈະໄປເດ້ງຢູ່ບ່ອນນີ້ ບໍ່ເຫັນລະ 070 ເຮົາເສີດເບິ່ງກໍບໍ່ເຫັນ ຢູ່ໜ້າຈໍກໍບໍ່ເຫັນເນາະ 070 ເນາະ ເສີດເບິ່ງນີ້ກໍບໍ່ເຫັນເນາະ ຕົວນີ້. ແລ້ວບັດນີ້ກໍລະນີເຮົາຈະເອົາກັບຄືນມາໃຊ້ເນາະ ກັບຄືນມາໃຊ້ ເຮົາເລື່ອນລົງມາແກນນີ້ ຫຍັບມາ ຫຍັບມາ ນີ້ ແລ້ວມາໃສ່ບ່ອນໂນນີ້ເນາະ ບ່ອນຢຸດການຂາຍນີ້ ເອົາມາໃສ່ໂນ ຕິກເຂົ້າບ່ອນໂນ ເຂົ້າແຢດ ເຂົ້າແຢດ ແລ້ວມັນຈະມີຕົວນີ້ ເຫັນບໍ່ ເດຈານຕົວນີ້ເນາະ ເຫັນບໍ່ 070 ນີ້ສາມາດເອົາກັບຄືນມາໄດ້ເນາະ ຕິກເທົ່ານີ້ ດັບເບິນຄລິກເຂົ້າໄປ ແລ້ວມັນກໍເດ້ງມາບ່ອນໜ້າຕາເກົ່າ ແລ້ວກໍເປີດໂຊເນາະ ເປີດສະແດງລາຍການເມນູຄືເກົ່າ. ກໍລະນີວ່າເຮົາບໍ່ຢາກສ້າງເມນູໃໝ່ຂຶ້ນມາ ເຮົາມີແລ້ວ ເຮົາມີວັດຖຸດິບແລ້ວ ເຮົາມີແຕ່ມາຕິກໃສ່ສອງເທື່ອ ແລ້ວກໍແລ້ວໄປເນາະ ມັນກໍຈະຫາຍໄປຕົວນີ້ ແລ້ວກໍບັນທຶກໄປ. ອັນນີ້ແມ່ນຢຸດແລ້ວກໍເອົາກັບຄືນມາໃຊ້ໄດ້ຄືນໄດ້ເນາະ ອັນມີແຕ່ໂຫຼດຄືນມາເນາະ ມັນກໍຈະກັບຫາຍໄປເລີຍຕົວນີ້ ຈະບໍ່ເຫັນເລີຍຕົວແຢດ ແມ່ນບໍ່ ແຢດຈະບໍ່ເຫັນ. ບັດນີ້ເຂົ້າໃສ່ໂນ ໃສ່ໂນ ຄວາມໝາຍວ່າໂນ ທຸກຢ່າງມັນຈະເຫັນມາ ຄືບັດນີ້ເຮົາມາຕີໃສ່ 070 ເບິ່ງບັດນີ້ເນາະ ໃສ່ 070 ນະ ເຮົາຈະຕີໃສ່ 070 ລາຍການເມນູ 070 ລະຫັດ 070 ເສີດມາ ມັນກໍຈະເຫັນຢູ່ນີ້ເລີຍເນາະ. ອັນນີ້ມັນຈະກັບຄືນມາທຸກຢ່າງ ທັງໜ້າຂາຍ ທັງຢູ່ໂທລະສັບ ທັງ PC ແຫຼະ ຕົວທີ່ເຮົາກັບຄືນມາຂາຍເນາະ ຕົວນີ້. ອັນນີ້ແມ່ນການຢຸດເມນູບາງເມນູເນາະ ທີ່ວ່າເຮົາບໍ່ຢາກໃຫ້ມັນໂຊຢູ່ໃນແທັບເລັດ ຫຼືວ່າຢູ່ໃນ PC ຫັ້ນແຫຼະ. ອັນນີ້ແມ່ນຂັ້ນຕອນການຢຸດຊື່ໆ ກໍຊິບໍ່ໄດ້ມີຫຍັງຫຼາຍ ກໍຊິປະມານນີ້ ແລ້ວກໍສາມາດກັບເອົາຄືນມາໃຊ້ໄດ້ຄືນເນາະ ແລ້ວກໍສາມາດແປງໄດ້ເລີຍ. ອັນນີ້ຊິເປັນວິທີການຢຸດລາຍການເມນູ QR ຢູ່ໂຕະ ແລ້ວກໍຢູ່ໃນ PC ແລ້ວກໍສາມາດກັບຄືນເອົາມາໃຊ້ໄດ້ເລີຍ ຕົວນີ້ ຊິປະມານນີ້.